ນ້ອງໜຸ່ມລັນໄດ້ປາມາໄດ້ໃຊ້ອັນນີ້ ຫວຽດເອົາໃຫ້ ຫວຽດເອົາໃຫ້. ໂອ້ ນີ້ເດ້ ປາທູ ບໍ່ໄດ້ເຮັດກິນເຮັດຢູ່ສູ່ລຸງໝໍກິນ. ວ້າໂຕ ມາເຜົາຄອກໄກ່ໃຫ້ລຸງໝໍເຮັດກິນ ໜຶ້ງເຂົ້າໃຫ້ລຸງໝໍ. ເອົາ ໜຸ່ມໝໍ ອັນນີ້ບໍ່ແມ່ນໜຸ່ມລັນ ມາເບິ່ງໜຸ່ມໝໍກ່ອນ. ວ້າໂຕ ລຸງໝໍໄດ້ຫຼາຍອັນຫຼາຍແນວແທ້ນີ້ ໄກ່ກໍຫຍາບຢູ່ເນາະ. ເປັນແນວໃດລຸງໝໍ? ຄືວ່າເຫັນບ່າວຈ້ອຍໄດ້ເຄື່ອງຂອງມາໃຫ້ເຕັມເລີຍ. ເຂົ້າ ເຂົ້າ ສາວແຕງອ່ອນກໍ ເຂົ້າ ເຂົ້າຄືກັນ. ໄດ້ຮັບຂ່າວດີພ້ອມກັນບໍ່ ເຈົ້າກັບສາວແຕງອ່ອນ? ໂດຍ ມັນແມ່ນ ສອບໜຶ່ງກໍບໍ່ 25 ໂລເນາະ. ເອົາຜູ້ລະເຄິ່ງເລີຍ. ຜູ້ລະເຄິ່ງ. ໂອ້ ເຈົ້າລະໄດ້ຫຍັງແດ່ນະ? ເຂົ້າສານກັບເຂົ້າເປືອກ. ໂອ້ ມາເກືອໄກ່. ເກືອໄກ່ແດ່. ວ້າ ພໍໄດ້ໜຸ່ມລັນມາເຮັດກິນເຮັດຢູ່ເຈົ້າກັນເນາະ. ໂດຍ ໂດຍ. ເອົາ ພີ່ນ້ອງເອີຍ ໂດຍ ສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ. ເປີດພາບຂຶ້ນກະ ຕອນນີ້ກະກຳລັງຊິໄປຢ້ຽມທ່ານໝໍ ພີ່ນ້ອງເອີຍເນາະ. ມາຕັ້ງແຕ່ໄປຫານ້ອງພອນລີ ພີ່ນ້ອງເອີຍ ຄົນແຄະຫັ້ນລະ ຄືຖ່າຍທ່ານໝໍ ແລ້ວຊິໄປຮັບເມຍມາແຕ່ຂາຍເຄື່ອງ ພີ່ນ້ອງເອີຍເນາະ. ອາກາດກໍໜາວແລ້ວ ພີ່ນ້ອງເອີຍ ມື້ອື່ນຊິຊວນບ່າວຈ້ອຍໄປຫາແຈກຂອງກ່ອນ ພີ່ນ້ອງເອີຍ. ໜາວລະ ສອງມື້ລະ ອາກາດໜາວມານີ້ ພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງເອີຍ ເພື່ອບໍ່ເປັນການເສຍເວລາ ໄປຫາທ່ານໝໍເລີຍ. ຄືວ່າເຫັນບ່າວຈ້ອຍ ພີ່ນ້ອງ ຊື້ອັນນັ້ນມາ ເຂົ້າບໍ່ ແລ້ວກະອີ່ຫຍັງແດ່ ຫຼາຍອັນຢູ່ ພີ່ນ້ອງກໍໄປເບິ່ງນຳກັນເລີຍເນາະ. ນີ້ຮອດເຮືອນລາວແລ້ວເດ້ນີ້ນະ ພີ່ນ້ອງເອີຍ. ເຮົາກໍເລີຍຖ່າຍຢູ່ລົດ. ເຮົາລືມເອົານົມໄປໃຫ້ລາວ ຊື້ນົມມາໃຫ້ລຸງໝໍ ຢ້ານລາວຫິວ. ພຸ້ນແລ້ວລຸງໝໍກໍໄດ້ ພີ່ນ້ອງເອີຍ ລາວເຮັດແນວໃດ ກິນຢູ່ຈັ່ງໃດ. ໂຕ ພີ່ນ້ອງເອີຍ ຜ່ານມາທາງນີ້ກໍເລີຍແວ່ມາຢ້ຽມເພິ່ນເລີຍ ເພາະບໍ່ປະບໍ່ຖິ້ມ ພີ່ນ້ອງເອີຍເນາະ. ອ້າວ ເຮົາມາຮອດມາເຫັນດັງໄຟໜຶ້ງເຂົ້າກຸ້ມໆຢູ່ບາດນີ້ ຊ່າງວ່າແທ້ອັນນີ້ ເຮົາຊິໜຶ້ງເຂົ້າກິນກັບຫຍັງອັນນີ້ ຫື? ໂອ້ ໜຶ້ງເຂົ້າບໍ່ນີ້ ຄືບໍ່ອັດຊັ້ນນະ? ປ້າ ແຕ່ມີແຕ່ມົດ ສົງໄສອຸ່ນເຂົ້າເຢັນ ກິນຮອດມົດບາດນີ້. ມັນຄ່ຳພໍໜຶ້ງເຂົ້າແລງແລ້ວ ພີ່ນ້ອງເອີຍ ແຕ່ວ່າມັນກໍຍັງແດດຢູ່. ໂອ້ ເອົາ ຄືບໍ່ໃສ່ເສື້ອນີ້? ສຳບາຍດີ. ສະບາຍດີ. ເອົ້າ ໜຸ່ມລັນກໍຢູ່ບໍ່ນີ້? ແຕ່ຊຸດໜຸ່ມລັນນີ້ບັດແຫຼ້ສ່ຳກະປິແທ້ນີ້. ບໍ່ມີແພັບ. ບໍ່ມີກະທົບລະຫວາ? ຊິກ່ຽວກັນພຽງກັບບໍ່ມີແພັບ. ໄປເຮັດວຽກນຳວຽກ. ແຕ່ຈົນຕັ້ງໄດ້ແລ້ວ ເສື້ອກະໜຸ່ມລັນເຮັດແລ້ວນີ້. ເຮັດຫຍັງຫັ້ນນະ? ກາງບ່ອນນອນ. ເປັນໄດຄືອອກມານອນນອກ? ນອນນອກມັນ ນອນແລ້ວກໍຮ້ອນພຸ້ນນະ. ນອນອອກມານອນນອກມັນຢາກໂລ່ງສະບາຍແດ່. ເປັນໄດ ໄດ້ເຂົ້າມາເກືອໄກ່ບໍ່? ຈ້ອຍເອົາເຂົ້າມາໃຫ້. ແມ່ນຫຍັງແດ່ນະ? ເຂົ້າສານກັບເຂົ້າເປືອກ. ເຂົ້າສານກັບເຂົ້າເປືອກ. ແລ້ວອັນອາຫານເດ້ຊະ? ບໍ່ມີ. ໂອ້ ບໍ່ໄດ້ຊື້ອາຫານຄັບ. ແລ້ວກັນ ລາວຊື້ຢູ່ ເຂົາກໍແມ່ນບໍ່ຊື້ເຂົ້າໃຫ້ສາວແຕງອ່ອນລາວວ່າ. ລາວຊື້ເຂົ້າໃຫ້ສາວແຕງອ່ອນບໍ່? ໂອ້ ໃຫ້ແຕງອ່ອນນະ 25 ໂລ ມານີ້ກໍ 25 ໂລນະ. ແບ່ງກັນຄົນລະເຄິ່ງ. ແບ່ງກັນຄົນລະເຄິ່ງ. ໄດ້ແລ້ວເດ້ເຂົ້າສາວແຕງອ່ອນເນາະ. ພໍໄດ້ກິນຢູ່ແລ້ວ. ໂອ້ ເອົາຜູ້ລະ 25 ບໍ່ລາວວະ? ຜູ້ 25 ໂລ. ເພາະວ່າມັນ 50 ໂລເດ້ ສອບໜຶ່ງເນາະ. ແລະເຂົ້າຄືມີແຕ່ມົດລຸງໝໍ? ເຂົ້າໃສ? ເຂົ້າໃນ ໝົດ ໝົດແລ້ວ ມັນຢູ່ໃນຕິບເຂົ້າ. ກໍລະຈອດເຫຼັກຊິເຮັດຮ້ານອັນວາງເສື້ອຜ້າໃຫ້ເມຍລະ ຮ້ອນໜ້າຮ້ອນຕາ ດຽວນີ້ແດງເຈັບແສບ ວ່າຈະເປັນຫຍັງ. ເນາະ ມີອາການແລ້ວ ແນວມັນບໍ? ຂ້ອຍລະວ່າອັນ ໜຸ່ມລັນບໍ່ໄດ້ຢູ່ ຊື້ມາກ່ອງດຽວ. ເອົ້າ ໄປກິນຫຼືກິນບໍ່ເປັນບໍ່ນົມ? ກິນເປັນ ເປັນຄືກັນ ຢາກ ເອົາບໍ່ເປັນລະ ເປັນ. ຂ້ອຍເອົາເມືອໄດ໋. ເປັນຢູ່. ມຶງຊິກິນດຽວນີ້ບໍ່ ເຈາະໃຫ້ນີ້. ກິນແລ້ວ. ຍັງເຢັນໆເລີຍ ຂ້ອຍຊື້ເອົາໃນປະຕູເຂົາຢູ່ນີ້. ຂ້ອຍເບິ່ງຄລິບອັນບ່າວຈ້ອຍ Channel ຢູ່. ໂອ້ຍ ບໍ່ໄດ້ຊື້ອາຫານມາໃຫ້ລຸງໝໍເນາະ ອັນນີ້ວ່າ ເລີຍຊື້ນົມມາຕ້ອນ. ນັ້ນລະບໍ່ໄດ້ເນາະ ບໍ່ຈັກ ແຕ່ເກົ່າຄືມາບໍ່ໄດ້ຄ່ອຍເຫັນເນາະ. ມີແຕ່ເຈົ້າຢູ່ຜູ້ດຽວແຕ່ເກົ່າ. ຫິວເຂົ້າບໍ່ດຽວນີ້? ຮະ? ພາກັນກິນເຂົ້າກິນນ້ຳແລ້ວບໍ່? ຍັງ ຫາກະໜຶ້ງເຂົ້າ. ແມ່ນບໍ່ ໜຸ່ມລັນ? ຫາກະໜຶ້ງເຂົ້າ. ໄດ້ອາຫານໄວ້ໃສນະ? ປາຫວຽດເອົາໃຫ້. ຫວຽດເອົາໃຫ້ໜຸ່ມລັນ. ໂອ້ ແມວກໍຮ້ອງຢາກຫົວປາທູເດ້ນີ້ເນາະ. ມາຢູ່ນຳເຈົ້າເດ້ນີ້. ສະອາດເດ້ເນາະ ແມວ ແມວແມ່ເດ້ນີ້. ຕົວເພດແມ່ເນາະ. ອໍ ຕົວເຢັນດີກິນແລ້ວ. ໄດ້ເຂົ້າເປືອກ. ໂອ້ ແລ້ວກໍເຂົ້າສານ. ເຂົ້າສານ 50 ໂລ. ເອົາ 25 ໂລ. ເພິ່ນກໍຊວນຢູ່ ຂ້ອຍລະຄາວຽກມື້ເຊົ້ານີ້ ບໍ່ໄດ້ມານຳເພິ່ນ. ໂອ້ຍ ໄປ ເພິ່ນວ່າໄປຫາທ່ານໝໍ ເພິ່ນວ່າ. ມີຂອງໄປໃຫ້ທ່ານໝໍ ຂ້ອຍກໍດີໃຈນຳແລ້ວ ໄດ້ຍິນຂ່າວແບບນັ້ນເນາະ ສາວແຕງອ່ອນກໍໄດ້ລະ ຍັງດີໃຈແລ້ວ. ຕົນລາວມັນເລາະຂໍເຂົ້າຢູ່ ເຖິງລາວຊິຄ້ານກໍຢ່າລາວ. ຄ້ານແລ້ວ ລາວກໍບໍ່ມີ ຈັກຊິໃຫ້ລາວໄປທາງໃດ. ສາເຫດທີ່ເຈົ້າມັກລາວຫັ້ນໃດ ຍ້ອນສົງສານນັ້ນບໍ່ດຽວນີ້? ລາວກໍບໍ່ມີ ລາວກໍບໍ່ຈັກທາງໄປ. ເອີຍ ທ່ານໝໍນີ້ເປັນໄດ໋ ລາວມາຢູ່ຫຼິ້ນຢູ່ບໍ່ຄູ່ມື້ນີ້? ບໍ່ເລີຍ ບໍ່ໄດ້ມາເລີຍ. ເປັນໄດ໋ ຫາອາບນ້ຳບໍ່ ຄືຜິວສົດຊື່ນແທ້? ອາບນ້ຳ ອາບນ້ຳ. ເຂົາອາບຢູ່ຫ້ອງນ້ຳເລີຍ? ອາບຢູ່ຫັ້ນເລີຍ. ໃຜເອົາເຂົ້າໃຫ້? ນະ? ໃຜເອົານ້ຳເຂົ້າໃຫ້? ອີລັນ. ແມ່ນບໍ່ ໜຸ່ມລັນ? ເຈົ້າຄືໄດ້ຍ້ອນໃຫ້ໜຸ່ມລັນມານັ່ງໃກ້ທ່ານໝໍເນາະ. ເອົາມານັ່ງໃກ້ທ່ານໝໍຈັກໜ້ອຍໜຶ່ງ. ເປັນໄດຈັ່ງບໍ່ປ່ຽນເສື້ອຫັ້ນເດ? ທ່ານໝໍແບ່ງກິນໂລດນະ ທ່ານໝໍແບ່ງເຄິ່ງໜຶ່ງ ກິນ ກິນ ກິນໂລດ. ເອີ ນ້ຳໃຈງາມອີ່ຫຼີທ່ານໝໍນີ້ເນາະ. ແບ່ງກັນປູກແບ່ງກັນກິນນີ້ແຫຼະ ເຮັດໄດ້ ມັນໄດ້ກ່ອງດຽວເດ້ເນາະ. ດຽວເຂົ້າກ້ອງລຸງໝໍ. ອັນນີ້ບໍ່ປາໂຕຫວຽດເອົາໃຫ້ບໍ່ ຫຼືຊື້ ໜຸ່ມລັນ? ຫວຽດເອົາໃຫ້. ໜວດຍາວໜຸ່ມລັນຄູ່ມື້ນີ້. ອັນນີ້ຫວຽດເອົາປາທູໃຫ້ແຕ່ເພິ່ນ ພໍໄດ້ມາແຈ່ວມາປີ້ງກິນເນາະ. ເຮັດແນວໃດກິນນີ້? ປີ້ງ. ຮະ? ປີ້ງກິນ. ຊິໃຫ້ເພິ່ນປີ້ງບໍ່? ປີ້ງໂລດລັນ. ໝັກແລ້ວກໍປີ້ງເນາະ. ຫົວຫຍັງນະ? ເອົາແລ້ວມັນແຫຼະມາ ເທໄປເທມາ ມັນກໍໄດ້. ໄລ່ທ່ຽວໄປທ່ຽວມາເນາະ. ຫັ້ນແມວກິນແລ້ວ. ກິນຫຍັງ? ປາ. ແມວ ແມວ ແມວ. ສຸກກິນເນາະ. ໂອ້ ຢ່າ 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 ສຸກຈັ່ງກິນເນາະ. ສຸກຈັ່ງປັນຫົວມັນ ກ້າງມັນ ເຫັນວ່າກໍໄດ້. ໂອ້ ເປັນໃດ ໄກ່ຍັງຄົບບໍ່? ຄົບ. ຫຼືຕາຍເບິດແລ້ວ? ຄົບ. ຄົບຈັກໂຕແລ້ວ? ຄົບນະ 10. ໂຕເຢັບຂານັ້ນເດ້? ເຢັບຂານັ້ນກໍຍັງ ຍັງ ຊ່ອຍຢູ່ຫັ້ນແຫຼະ. ໂອ້ ໜຸ່ມລັນຊ່ອຍເຂົ້າໝົດນັ້ນ ອຸ່ນເຂົ້າເຢັນບໍ່? ຢາກກິນແລ້ວ ບໍ່ ໜຸ່ມລັນ ຊ່ອຍໃສ່ກະໂຕກເລີຍບໍ່? ໂອ້ ປີ້ງປາຕໍ່ບາດນີ້ ສູ່ທ່ານໝໍກິນນະ. ຢ່າມັນຕິດກັບປາໂລດນັ້ນນະ. ໂອ້ຍ ກະຕ່ຽວມວຍກໍໄດ້ ຕາຍແລ້ວ ກະຕ່ຽວແບບນີ້. ເອົາມືຊ່ອຍບໍ່ດຽວນີ້? ໜຶ້ງສຸກໃໝ່ໆ ເອົາມືຊ່ອຍເລີຍ ກໍຮ້ອນແລ້ວຫວາ ເຈົ້າກໍໄດ້. ມັນກໍຊິເກັ່ງໂພດ. ນັ້ນໄຄແລ້ວບໍ່? ເຂົ້າເຢັນ. ບໍ່ໄດ້ໄປຢູ່ນຳຫວຽດບໍ່ຊ່ຳອັນນີ້? ໄປ. ໄດ້ປາທູມາແລ້ວ ເອົາມາສູ່ເຈົ້າກິນ. ໂອ້ ດີແລ້ວຊະ ພີ່ນ້ອງເອີຍ ທ່ານໝໍກໍບໍ່ໄດ້ອັດເຮືອນອັດຊານຫັ້ນເດ້ ໄປເບິ່ງເຂົ້າລາວ. ນີ້ ລາວໄດ້ເຂົ້າໝີ່ພ້ອມບໍ່ນີ້? ບໍ່ແມ່ນ ໄດ້ກ່ອງເປົ່າ ໄດ້ແຕ່ເຂົ້າ ເຂົ້າເປືອກກັບອັນນີ້ ເຂົ້າສານ ຕົວນີ້ຊິເປັນເຂົ້າສານ. ໂອ້ 25 ໂລ ກິນເຖິງເຕີບແລ້ວເດ້. ແຕງອ່ອນກໍໄດ້ອີກ 25 ໂລ ນຳແມ່ໃຫຍ່ໃຈບຸນ ທາງບ່າວຈ່ອຍ Channel ເນາະ. ໂອ້ ຫຼາຍຄົນຮັກແພງເຈົ້າເນາະລຸງໝໍ ເບິດຜູ້ໜຶ່ງກັບຜູ້ໜຶ່ງເນາະ. ໂດຍ ນີ້ບໍ່ຄົນມີບຸນ? ໂດຍ ແມ່ໃຫຍ່ໃຈບຸນຜູ້ເອົາໄກ່ມາໃຫ້ລ້ຽງນີ້ລະຫວາ. ກໍຜູ້ດຽວກັນນີ້ ແຫຼະ ມັນເຈັບຂາແຕ່ມື້ນັ້ນພຸ້ນ ວ່າບໍ່ຈ່ອຍ ຈັກເຮັດໄດ້ຫຍັງວະ ມັດແຮງພຸ້ນ. ເລີຍເຈັບເລີຍບໍ່? ເກືອວາງໃດນີ້ໄດ໋. ຍັງບໍ່ໄດ້ປີ້ງຈັກໂຕເລີຍບໍ່? ບໍ່ໄດ້ ບໍ່ໄດ້ກິນໄດ້ ບໍ່ ສ້າງປີ້ງໄດ້ ໄດ້ ຮັກສາ ແຜ່ພັນກ່ອນ ຮັກສາໄວ້ຢູ່. ໄປໃສກໍບໍ່ໄດ້ໄປ ເຈົ້າຢ້ານຄົນລັກໄກ່. ຢູ່ເຮືອນບັດນີ້ເນາະ. ໂອ້ ເອົາເບິ່ງມາຊະ ອັນຫຍັງສະຫຼາຍແທ້. ເອົາອອກມາແຕ່ໃນ ອອກມາແຕ່ໃນ ອອກມາແຕ່ໃນ ອອກມາແຕ່ໃນເຮືອນ. ສ້າງເປັນແທ້ນີ້ ສະສົມປຶ້ມເກົ່າອັນນີ້. ຄູ່ມືຊາວພຸດ. ໄຫວ້ພະສວດມົນ. ໂອ້ ຂ້ອຍກໍຢາກໄດ້ອ່ານແທ້ນີ້. ຂໍເມືອອ່ານໄດ້ວ່າຈັກທິດໜຶ່ງ. ໄຫວ້ພະສວດມົນ ແລ້ວຊິມາສົ່ງດອກ. ມົນນ້ອຍ ມົນໃຫຍ່ ມົນກາງ ອັດຖະປັດຈະຍັງ ອາດສະມະຍາ ຂ້ອຍກໍຮູ້ຈັກເບິດແລ້ວ ອັນວັກໄກ່ນະ. ກ່ອນນອນໃຫ້ເວົ້າກັນໄດ້ນີ້ ໃນໃສບ່ອນກ່ອນນອນນະ ໜ້າໃດ? ຢູ່ກ່ອນນອນກໍຢູ່ນັ້ນນີ້ນະ ເປີດເບິ່ງນັ້ນ. ໜ້າໃດລະ? ໜ້າເອນີ້ ໜ້າໜຶ່ງຕົວນີ້. ຂ້ອຍກໍບໍ່ໄດ້ເບິ່ງ ໄຫວ້ພະເຊົ້າແລງກໍນອນ. ອັນນີ້ໄດ໋. ຕອນເຊົ້າ ໄຫວ້ພະ ສວດມົນ ບູຊາ ລະນຶກຄຸນ. ນີ້ໄດ໋. ລະນຶກເຖິງຄຸນເພິ່ນ ເຮົາກໍນອນແລ້ວບໍ່ມີຫຍັງ. ອັດຖະປັດຈະຍັງ ໃຫ້ເວົ້າຕາມນີ້ບໍ່? ໃຜຊິເວົ້າເປັນເນາະ. ໂຍໂສ ພະຄະວາ ໄຫວ້ພະສວດມົນ ອະຫະຫັງ ສຳມາສຳພຸດໂທ. ຜົມບວດພຸ້ນແຫຼະຫວາ. ນີ້ໄດ໋. ປຶ້ມແຕ່ຜົມບວດພຸ້ນເບິດເລີຍ. ພະຜູ້ມີພະ ອ່ານວ່າແນວໃດນີ້? ໃສ? ພະຂະເຈົ້າບໍ? ນັ້ນ ນັ້ນແຫຼະ ນີ້ ເພິ່ນອັນ ພາສາເທດນີ້ນະ ມັນເປັນໂຕທຳ ແຕ່ວ່າເພິ່ນມາຂຽນຫຍໍ້ເປັນໂຕລາວເຮົາເນາະ. ມັນກໍເລີຍຊິຂຽນແບບນີ້ເນາະ ແບບນີ້ ໂຕທຳຂະຫຍາຍອອກເບິດ ຂະຫຍາຍອອກລາວເບິດ. ລາວຕ້ອງໃສ່ຕົວລາວ ເພິ່ນວ່າ ໄປຕາມນີ້ ໃສ່ໄປຕາມນີ້. ເພິ່ນຜູ້ ກໍເພິ່ນຜູ້ເຄີຍເຮັດນີ້ແຫຼະ ເຮົາກໍເຮັດນຳເພິ່ນ ແລ້ວເຮົາກໍຮູ້ເພິ່ນໄປຕອນນັ້ນ ຕອນນັ້ນ ຕອນນັ້ນກໍຮູ້. ອໍ ຫຼາຍພາຫຼາຍປີເຮົາກໍຮູ້ແລ້ວ. ເພິ່ນສະສົມຫຼາຍນີ້ແມ່ນກ່ຽວກັບພຸດເບິດບໍ່? ຫຼືແບບໃດ? ກັບພຸດແດ່ ກັບອັນພາສາ ອັນກັບອັນຄາໂທລິກແດ່ ຄາຖາແດ່. ຈົດຫຍັງຊະນີ້? ຂອງໃຫ້ພອນ ໃຫ້ພອນຄົນ. ໃຫ້ພອນຄົນ ຄົນສະສົມເດ້ ອາຈານໝໍອັນນີ້ ເອົາໄວ້ ບໍ່ໄດ້ຖິ້ມ ຖິ້ມໄປ ຖິ້ມບໍ່ໄດ້ເນາະ ເລີຍບໍ່ຖິ້ມ ບໍ່ຖິ້ມແນວປະ ບໍ່ລອງຄົນບໍ່ຖິ້ມເບິດນີ້ ເກັບໄວ້ແບບວ່າ ບັດເວົ້າຂໍອະນຸຍາດນຳເບິດບຸນເຈົ້າ ຈັ່ງຢາກໃຫ້ເຈົ້າໄປນຳ ຈັ່ງເອົາໄປໃຫ້ເນາະ. ບໍ່ໃຫ້ແລ້ວກໍ ໂອ້ ລາວໃຫ້ພະເຈົ້າ ໂອ້ ຂອງລາວ ຫາງລາວຮັກສາໄດ້. ມີຫຍັງແດ່ ອັນນັ້ນ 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 ຮັກສາໄວ້ ຮັກສາໄວ້ ສິ່ງສຸດທ້າຍທີ່ຕົວເອງມີ. ແລ້ວມາເສຍຫຼັກຊື່ໆ ເສຍຫຼັກ ຕະກີ້ມີຄູ່ອັນແລ້ວມາເສຍຫຼັກເນາະ ເສຍຫຼັກເນາະ ເສຍຫຼັກອັນນີ້ແລ້ວ ເສຍຫຼັກຍ້ອນເມຍບໍ່? ເອີ ເສຍຫຼັກຍ້ອນເມຍ ນອນເຮັດຫຍັງດຽວນີ້? ເນາະ ອັນນີ້ຫັ້ນ ເອົາມາແຕ່ຄຸນພໍ່ນີ້. ຮະ? ລຸມ ຕົວໜາໆນີ້. ອັນນີ້ວັດເວພຸວັນບໍ່? ຫຼືວ່າໃດ? ຫຼືໂຕລໍບໍ່ນີ້? ພູວັນ ໂຕລໍ ພໍ ພໍບໍ່? ພູວັນ. ໂອ້ ດຽວຈະພາໄປໃນກ້ອງໄວ້ໄດ້. ຮັກສາໄວ້ເບິດນັ້ນແຫຼະ. ໂຕໄທນີ້ ໂຕໄທກໍອ່ານເປັນບໍ່ເຈົ້າ? ພໍໄດ້ຢູ່ ກໍເປັນປານໃດແຫຼະ. ພໍໄດ້ ພໍໄດ້ຢູ່ ເລັກໆນ້ອຍໆແລ້ວ. ບໍ່ທຳມະດາເດີລຸງໝໍນີ້ ຊິວ່າເປັນ ອັນເທື່ອມັນອ່ານບໍ່ຖືກເດ້. ອາຍໝູ່ໄດ໋ເນາະ. ໂອ້ ໜຸ່ມລັນເຮັດກິນບໍ່ນະ? ຂ້ອຍກິນນຳແດ່ກວ່າເຮັດແລ້ວນະ. ກິນກໍກິນແລ້ວ ເວົ້າຫຍອກ ກິນນຳກັນແລ້ວ ກິນອີ່ມແລ້ວ. ໜຸ່ມລັນລະນອນຢູ່ໃນບໍ່ ຫຼືອອກມານອນນອກນຳກັນ? ນອນໃນ. ເຈົ້າລະຊິນອນນອກບາດນີ້? ນອນນອກ ມັນກໍຊິນອນໃນນີ້ແຫຼະ ປານນັ້ນກໍແມ່ນຄືເປັນຂອງເນາະ. ເອົ້າ ເປັນໄດ້ເຫດຜົນຈຶ່ງພາກັນອອກມານອນນອກ? ເຝົ້າໄກ່ ອອກມາເຝົ້າໄກ່. ເຝົ້າໄກ່ ຢ້ານຄົນລັກ ກາງເວັນນີ້ບໍ່ໄດ້ໄປໃສໄດ໋. ຢ້ານຄົນລັກ ຢ້ານໄກ່ໄປໄກ ມັນມີຕົວນີ້. ຢ້ານຄົນລັກ ເອົາສາວໄວ້ຢູ່ ຄັນນອນໃນຢ້ານມັນບໍ່ຮູ້ເມືອເນາະ. ຢ້ານບໍ່ເມືອ ມັນໝູ່ງັດຫຍັງ ອັນນີ້ມັນຄະແນນໄຟສ່ອງ ແລ້ວກໍເຮົາຢູ່ນອກ ຄະແນນດັງຟືນດັງໄຟໄວ້ກໍນອນ. ເອົາ ຮັກສາໄວ້ ເພິ່ນຊື້ໃຫ້ນັ້ນໄປ ຮັກສາແລ້ວເນາະ. ເຮົາບໍ່ມີ ກໍມີແລ້ວໄກ່. ໄດ້ໄກ່ ລຸງໝໍ ພີ່ນ້ອງເອີຍ ແຕງອ່ອນນີ້ ເອົາຄອກໄກ່ຕິດເຮືອນ ກໍເໝັນຂີ້ໄຮເປັນຫຍັງເຕັມ ໄກ່ເລີຍ ໄກ່ລາວກໍມີບໍ່? ຈັກ ລາວວ່າໄກ່ແມ່ລາວ ຄັນເອົາຄອກໄກ່ຕິດເຮືອນ ຂີ້ຫຍັງຢາຢູ່ມັນກໍຕິດເຮືອນແຫຼະ ມີໄຮນັ້ນລະເນາະ. ກັນລາວຢາ ເຈົ້າ ເຈົ້າເພິ່ນ ນີ້ໄດ໋. ມີເບິດເນາະເຈົ້າເນາະ ເພິ່ນຕິດຕາມເນາະ ລ້ຽງໝາພ້ອມບໍ່ດຽວນີ້? ບໍ່ ເພິ່ນຕິດຕາມໃຜຈັກອັນນີ້ ເມຍບໍ່? 793 10000 ໜ່ວຍ ສິບ ຮ້ອຍ ພັນ ໝື່ນ ໂອ້ຍ ບໍ່ແມ່ນ ຢ້ານເບີໂທນະເນາະ. ນີ້ ບັນຊີເປັນຫຍັງຄືເປີດບໍ່ມັນ ມັນບໍ່ມີ. ນີ້ໄດ໋ ເປີດເບິ່ງເປັນຫຍັງ ຄົນຕິດໜີ້ແລ້ວບໍ່? ບໍ່ ມັນ ຮະ ດີໃຈນຳລຸງໝໍ ລອດແລ້ວ ໂດຍ ໄດ້ເຂົ້າມາເກືອໄກ່ ໄດ້ເຂົ້າມາມ່າກິນແລ້ວ ໂດຍ ເນາະ ໂດຍ. ຮູ້ຈັກຊື່ເພິ່ນຢູ່ບໍ່ຫະ? ບໍ່ ບໍ່ຈັກຊ້ຳ ເພິ່ນບໍ່ບອກ. ໂອ້ ໃຜກໍບໍ່ຢາກບອກເນາະ. ຊ່ອຍເຈົ້ານີ້ ມັນເປັນແນວໃດ? ຈັກ ຢ້ານເຈົ້າຮ້າຍບໍ່? ຈັກແຫຼະ ບໍ່ຈັກຊື່ເພິ່ນວ່າ ແລ້ວ ອັນ ເຂົາມາທວງ ໂອ້ ເຂົາແມ່ນມາອີກຈັກ 10 ເປັນ 20 ນີ້ແຮ່ງຊິເປັນໝູ່ຄັກເຂົາ. ນີ້ 10 ໂຕນີ້ກະຕ້ອງເປັນໝູ່ ແຮ່ງຊິກິນເບິດຫຼາຍເນາະ. ຍ່າງ ຂ້ອຍຍ່າງໄປໃດມັນໄປນຳຫຼັງໄດ໋ ຍ່າງໄປຍ່າງໄປນຳຫຼັງໂລດ ມັນຕິດເດ້ ຮັກສາໄວ້ ແພງມັນຢູ່ ໃຫ້ມັນໄຂ່ ມັນຊິເປັນເຄື່ອງ ແພງໄວ້ເນາະ. ເອົ້າ ຂ້ອຍກໍຊິໄດ້ຟ້າວໄປເກັບເຄື່ອງຊ່ອຍເມຍ. ຢູ່ໃສຫະ? ບ້ານນາຄຳ. ບ້ານນາຄຳເນາະ. ບຸນໃຫຍ່ ໄປສົ່ງລາວໄວ້ມື້ເຊົ້ານີ້. ລາວຂັບຊາເລັ້ງໄປ ຢ້ານມັນຫັກ ມັນໄກເດ້. ໄກເຕີບໄດ໋ບ້ານນາຄຳ. ລາວເອົາລົດໃຫຍ່ໄປບາດນີ້ເນາະ. ໂອ້ ຊາເລັ້ງມັນໄປບໍ່ໄດ້ແລ້ວ ມັນໄກ ໜຶ່ງມາເຄື່ອງຂອງເດ້ ລົດໃຫຍ່ວັນນີ້ສະບາຍໄປ ເຄື່ອງມັນກໍໃສ່ຫັ້ນ ຮັບເອົາ. ບຸນມື້ນີ້ບໍ່ຄືຄືນ? ຄືນນີ້ແນ່ ມື້ນີ້ແນ່. ມື້ນີ້ແຫ່ແມງນີ້ມື້ສຸດທ້າຍ. ໂອ້ ງັນບໍ່ແລ້ວນີ້ເນາະ. ງັນແລ້ວ ເບິ່ງບໍ່ໃບພອນບໍ່? ໂອ້ ຍອມແລ້ວ. ເອົາ ໂອເຄ ຊັ້ນນະ ຢູ່ດີມີແຮງເດີລຸງໝໍເດີ ໄປ ໂດຍ ໄປ ໂດຍ ໂດຍ ໂດຍ. ພໍໄດ້ໜຸ່ມລັນມາເຮັດກິນຢູ່ ເຮັດກິນເຮັດຢູ່ໃຫ້ກິນເນາະ ພວກ ໂດຍ ດັງໄຟປີ້ງປາທູແລ້ວ ພີ່ນ້ອງເອີຍ. ຢູ່ດີມີແຮງບາດນີ້ FC ເບິດສູ່ຄົນເດີ ຂໍກ່າວຄຳວ່າສະບາຍດີ.